ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີພີ່ນ້ອງ. ມື້ນີ້ເຮົາກະມາເຈາະນ້ຳຢູ່ທີ່ບ້ານໂນນສັນເນາະ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ເຈາະມາຕັ້ງແຕ່ເຊົ້າແລ້ວ ຕອນນີ້ກໍໄດ້ຢູ່ 20 ແມັດພີ່ນ້ອງເອີຍ. ເພາະວ່າບ້ານໂນນສັນນີ້ມັນເປັນເຂດທີ່ວ່າເປັນແບບດິນແຂງພີ່ນ້ອງເອີຍເນາະ. ໄປຖາມເບິ່ງຊ່າງແສງເພິ່ນກ່ອນເນາະ. ສະບາຍດີ. ສະບາຍດີ. ແນວໃດເນາະ ສະຖານະການຕອນນີ້? ແຂງແຮງພີ່ນ້ອງ. ແຂງແຮງເນາະ. ແມ່ນ ແຂງ ແຂງແຕ່ສູ້ພີ່ນ້ອງເອີຍ. ແຂງແຕ່ສູ້ຢູ່ເນາະວ່າຊັ້ນ. ເພື່ອເງິນພີ່ນ້ອງເອີຍ. ຈັກແມັດແລ້ວ? ຕອນນີ້ຫາຊິໄດ້ 20 ແມັດແລ້ວພີ່ນ້ອງເອີຍ. ຕອນນີ້ໄດ້ 20 ແມັດພີ່ນ້ອງເອີຍເນາະ. ແມ່ນ. ເລື່ອງແຂງນີ້ບໍ່ໃຫ້ເວົ້າແລ້ວເນາະ. ໂອ້ ສຸດຍອດ ສຸດໆເລີຍ. ຕີນຕັນພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ຕອນນີ້ກະກຳລັງບຸກບືນຢູ່ພີ່ນ້ອງເອີຍເນາະ. ເພາະວ່າບ້ານໂນນສັນນີ້ເປັນເຂດດິນແຂງເນາະ ແຂງທີ່ສຸດເລີຍ. ໃຊ້ໄລຍະເວລາກະປະມານຢູ່ ຕ່ຳສຸດກະ 2 ມື້ ຫຼືວ່າ 3 ມື້ຂຶ້ນໄປເນາະພີ່ນ້ອງເນາະ. ພີ່ນ້ອງເອີຍ ຕອນນີ້ກະເຈາະໄດ້ 30 ແມັດພໍດີເນາະ. ດຽວນີ້ແຂງແຮງແລ້ວເນາະ. ມັນເປັນດິນແຂງຢູ່ແລ້ວ ສະພາບດິນດານຢູ່ບ້ານໂນນສັນນີ້ພີ່ນ້ອງເນາະ. ຕອນນີ້ກໍເປັນເວລາ 6 ໂມງເສດໆແລ້ວພີ່ນ້ອງ. ກໍຍັງເຈາະບໍ່ໄດ້ຮອດ 40 ແມັດຢູ່ເນາະ ເພາະວ່າມັນແຂງ. ສະກໍໄດ້ 30 ແມັດຕອນນີ້ເນາະ. ມັນແຂງແຮງພີ່ນ້ອງ. ໜ້າຈະເປັນມື້ອື່ນທີ່ຈະສຳເລັດເນາະ. ມື້ອື່ນນີ້ແມ່ນແລ້ວມື້ອື່ນເນາະພີ່ນ້ອງ. ເປັນຈັ່ງໃດ ເມື່ອຍແລ້ວບໍ່? ໂອ້ ພີ່ນ້ອງເອີຍ ຕອນນີ້ກະ ເຮົາກະໄດ້ຢຸດແລ້ວເນາະ ເພາະວ່າມັນຄ່ຳມັນມືດເລີຍ ມີແຕ່ມື້ອື່ນເຊົ້າລຸຍຕໍ່ພີ່ນ້ອງເອີຍ ລຸຍຈົນມືດເລີຍ. ເບິ່ງສະພາບຊ່າງແສງເຮັດວຽກເດີ ເບິ່ງສະພາບຊ່າງແສງກະ ມື້ອື່ນວ່າກັນໃໝ່ພີ່ນ້ອງເອີຍ. ຕອນນີ້ກະໄດ້ເວລາພັກແລ້ວເນາະ ຢຸດກ່ອນ. ຕອນນີ້ກະເຮົາໄລ່ຂີ່ ແລ້ວກະໄລ່ຂີ່ຂຶ້ນເບິດ ແລ້ວກະເຮົາກະຢຸດເນາະ ຢຸດໄວ້ກ່ອນ ແລ້ວກະມື້ອື່ນກະມາຕໍ່ອີກພີ່ນ້ອງເອີຍ. ໄປເບິ່ງມື້ອື່ນເຊົ້າເດີພີ່ນ້ອງເດີ ມື້ອື່ນເຊົ້າລຸຍຕໍ່. ພີ່ນ້ອງເອີຍ ຕອນນີ້ກະເປັນມື້ທີສອງແລ້ວເນາະ ທີ່ເຮົາຊິເຮັດວຽກເນາະ. ຕອນນີ້ກະກຳລັງເລີ່ມກະກຽມຊິເຮັດວຽກເນາະ ເພື່ອສຽບມັນຂຶ້ນນີ້ ກຳລັງຕຽມເຄື່ອງຊິເຮັດວຽກເນາະ. ນີ້ຄືເຊົ້າມື້ທີສອງພີ່ນ້ອງເອີຍ ລຸຍເບິ່ງກັນເລີຍເນາະ. ພີ່ນ້ອງເອີຍ ຕອນນີ້ກະກຳລັງດຳເນີນງານຢູ່ເນາະ ມື້ທີສອງມາແຂງພີ່ນ້ອງເອີຍ. ປາໂຕ ສຸດຍອດເລີຍ ເປົ້າໝາຍນີ້ທະລຸຢາກໄດ້ ຢາກໃຫ້ມັນໄດ້ 40 ແມັດນະພີ່ນ້ອງ ແຕ່ຕອນນີ້ສາກະໄດ້ 30 ເນາະ.ໂຄດແຂງເລີຍ ດ້າມໜຶ່ງເປັນຊົ່ວໂມງປາຍໆ ພີ່ນ້ອງເອີຍ ມັນຈັ່ງໄດ້ລົງ ສຸດຍອດອີ່ຫຼີ. ພີ່ນ້ອງເອີຍ ນີ້ກະຄືຄ່ຳຄືນທີສອງແລ້ວເນາະ ທີ່ເຮົາເຮັດວຽກມາກະໄດ້ເນາະ ພີ່ນ້ອງເອີຍ. ແລ້ວກະຕອນນີ້ກະກຳລັງຮອດຂັ້ນຕອນເປົ່ານ້ຳເນາະ. ໂອ້ຍ ນ້ຳມັນແຫ້ງເດ້ນີ້ ລະດັບນ້ຳໜ້າຈະຢູ່ເລິກ ພີ່ນ້ອງເອີຍ. ລະດັບນ້ຳນີ້ໜ້າຈະຢູ່ປະມານ 14 15 ແມັດ ພີ່ນ້ອງ. ຂວານກະຂວານບໍ່ໄດ້ ເພາະວ່າມັນແຂງເນາະ ມີແຕ່ວ່າເຮົາເອົາໄດນ້ອຍມາໃສ່ເນາະ. ມື້ທີສອງ ພີ່ນ້ອງເອີຍ ເກືອບບໍ່ເສັດ. ສະພາບຊ່າງແປງ ເປັນຈັ່ງໃດ ເມື່ອຍບໍ່? ລ່ອຍ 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 ລ່ອຍວ່າເພິ່ນວ່າເນາະພີ່ນ້ອງ ລ່ອຍເພິ່ນວ່າ. ມີແຕ່ເປົ່ານ້ຳກະໂອເຄ ສຳເລັດເສັດສິ້ນ ເອົາສຽມຂຶ້ນແລ້ວກະຖືວ່າສຳເລັດພີ່ນ້ອງ. ແລ້ວກະມີແຕ່ວ່າເພິ່ນມາລົງໄດເອງເນາະ. ອ້າວ ຄລິບນີ້ກະຂໍຈົບພຽງເທົ່ານີ້ເດີພີ່ນ້ອງເດີ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ກັບຊ່ອງ Water Channel ເດີ. ຄລິບໜ້າພົບກັນໃໝ່.